ສະບາຍດີຕອນເຊົ້າ ຊົມເກສອນຄືເກົ່າ ມື້ນີ້ມື້ທີສອງ ກ່ອນຊົມ ທາລິບກັນແດດກ່ອນ. ໄດ້ລິບອັນນີ້ມາ. ນີ້ເປັນລິບກັນແດດເດີ. ຫອມ ຫອມ ຫອມ. ອັນມາເບິ່ງ ມາເບິ່ງນຳກັນ. ນີ້ເດ້ ດອກທີ່ເຮົາຊິຊົມນະ ແບບນີ້ແຫຼະ ແບບນີ້ແຫຼະ. ໄປລຸຍເລີຍ ເຮັດວຽກບັດນີ້ນະ. ໜ້າກັນແດດ ປາກກໍກັນແດດລະ ລຸຍ. ບັນຍາກາດເຊົ້ານີ້ກໍຕາມທີ່ເຫັນເລີຍ ອາກາດເຢັນໆ ມື້ນີ້ໝອກຫຼາຍໆ ຕອນເຊົ້ານະ. ອອກໄປຊື້ແນວກິນໃຫ້ລູກຕອນເຊົ້າ ແລ້ວມາຕັ້ງມາເສັ້ນໃນ ເສັ້ນໃນເຮືອນເມືອງ ເຮືອນເຂົາເຈົ້າຍັງບໍ່ຫຼາຍຫັ້ນນະ ທາງໃໝ່ເດ້ ລະເຫັນອັນນັ້ນດີ ນ້ຳໝອກຫຼາຍແທ້ຫຼາຍວ່າ. ມື້ເຊົ້ານີ້ຕື່ນມາໃຫ້ແນມອອກໄປນອກຈົນບໍ່ເຫັນຫຍັງ ເຫັນແຕ່ໝອກຂາວໆຈຸນຄູນ. ຢູ່ສວນຄືເກົ່າເດີ. ມື້ນີ້ມາຊົມເກສອນມື້ທີສອງ. ແໜງບາງແໜງກະຍາວຢູ່ ແຕ່ບໍ່ມີໝາກ ກະໄດ້ເດັດຖິ້ມ. ໝາກ ດອກມັນບໍ່ບານຫັ້ນນະ ເຂົາເອີ້ນດອກຟໍຫັ້ນນະ ມັນບໍ່ບານ ກະໄດ້ເດັດຖິ້ມ. ເລືອກຊົມເອົາແຕ່ອັນແໜງທີ່ມັນງາມ ແໜງບໍ່ງາມເຮົາກໍເດັດຖິ້ມຄືເກົ່າ. ໂຕສັ້ນຫຼາຍກໍບໍ່ລ້ອນໝາກ. ຊົມເກສອນ ມື້ນີ້ນະ ເຮັດວຽກ 8 ໂມງຈຶ່ງໄດ້ເຮັດວຽກຕອນເຊົ້າ ແຕ່ເຊົ້າຫຼາຍ ອັນດອກມັນພັດຍັງບໍ່ບານຄັກ ຄັນບໍ່ບານຄັກກໍບໍ່ຄັກ ມັນບໍ່ຕິດ. ເຮັດວຽກໄປນຳ ແລ້ວກໍເບິ່ງໜັງໄປນຳ ຊີວິດ ອັນໃດຊິມີຄວາມສຸກປານນີ້ເນາະ. ໂອ້ ທັງເຮັດວຽກທັງເບິ່ງໜັງແຕ່ລະມື້ ກໍຄັກໄປອີກແບບເດ້ລະ. ເອົາໜັງ ເອົາໂທລະສັບນີ້ແຫຼະເປັນໝູ່ນະ. ຢູ່ນອກລົມບັກແຮງ ລົມເຢັນໆ ກໍມື້ນີ້ນະ ລົມ ບັດຢູ່ໃນເຫັນບໍ່ ໃບໝາກແຕງຈົນມັນບໍ່ເໜັງຈັກໜ້ອຍ ບັດຢູ່ນອກວ່າມີລົມ. ເຮັດໄປເຮັດມາລະວ່າໄປເຕະເອົາທໍ່ນ້ຳ ເຕະເອົາທໍ່ນ້ຳ. ເບິ່ງອຸປະກອນຂ້ອຍ ສຽມນ້ອຍເຂົາຈັກໄປໃສ ຊອກບໍ່ເຫັນ. ເຕະຂໍ້ຕໍ່ຫັກກໍໄດ້ຕໍ່ ໄດ້ເອົາຂໍ້ຕໍ່ໃໝ່ມາປ່ຽນ ຂໍ້ຕໍ່ໃໝ່ມາປ່ຽນໃສ່ ຊຸບໃສ່ຄືນ. ຊັ້ນກະ ຄັນອັນຮອດໂມງເປີດນ້ຳ ແລ້ວນ້ຳກໍພຸ່ງຂຶ້ນບັກສູງມາແລ້ວ ປານອັນນ້ຳພຸພຸ້ນແຫຼະ. ພາກສຽງກໍສຽງລູກແຊວໆ ເຫັນໄດ້ຍິນບໍ່? ມີໃຜໄດ້ຍິນສຽງລູກຂ້ອຍແດ່? ພາກັນອາບນ້ຳ ໂມງນີ້ລະຈັ່ງພາກັນອາບນ້ຳ 9 ໂມງລະ. ບອກໃຫ້ໄປອາບນ້ຳຍາກໆ ບອກອັນໃດກໍຍາກໆ ພວກ